ການແລກປ່ຽນທະນະບັດເສື່ອມຄຸນນະພາບ. ບຸກຄົນ, ນິຕິບຸກຄົນ ແລະ ການຈັດຕັ້ງທີ່ມີທະນະບັດເສື່ອມຄຸນນະພາບ ເຊິ່ງບໍ່ສາມາດນຳໃຊ້ໃນຂອດຈໍລະຈອນນັ້ນ ສາມາດແລກປ່ຽນເອົາທະນະບັດໃໝ່ຢູ່ທະນາຄານທຸລະກິດ ຫຼື ສະຖານທີ່ທີ່ທະນາຄານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວກຳນົດ ໂດຍສາມາດແລກປ່ຽນໄດ້ເຕັມມູນຄ່າຂອງປະເພດທະນະບັດນັ້ນ. ການແລກປ່ຽນທະນະບັດເສື່ອມຄຸນນະພາບຕ້ອງມີເງື່ອນໄຂຄື ໜຶ່ງ ຍັງເຫຼືອຫຼາຍກວ່າ 50 ສ່ວນຮ້ອຍ, ສອງ ຍັງເຫຼືອ 50 ສ່ວນຮ້ອຍ ຫຼື ໜ້ອຍກວ່າ ເມື່ອຕໍ່ໃສ່ກັນແລ້ວແມ່ນໃບດຽວກັນ. ສາມ ເງື່ອນໄຂອື່ນຕາມການກຳນົດຂອງທະນາຄານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ. ການແລກປ່ຽນທະນະບັດແມ່ນບໍ່ເສຍຄ່າທຳນຽມ ແລະ ຄ່າບໍລິການ. ການແລກປ່ຽນທະນະບັດເສື່ອມຄຸນນະພາບ ໄດ້ກຳນົດໄວ້ໃນລະບຽບການຂອງທະນາຄານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ວ່າດ້ວຍການຄຸ້ມຄອງທະນະບັດ ສະບັບເລກທີ 854/ລບ ລົງວັນທີ 31 ທັນວາ 2025 ມາດຕາ 12 ມາດຕາ 13.